ງ ສອງ. ບອກອ້າຍແດ່ຕິ ພໍໄດ້ມີຄວາມຫວັງ. ສະບາຍດີ ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ພົບກັບຊ່ອງນ້ອງນາພາທົວ. ຕອນນີ້ນ້ອງນາຈະໄປຮ່ວມຍິນດີກັບສາວຕາດຳ ສາວລາວໃຕ້ເດີທ່ານຜູ້ຊົມເດີ. ກຳລັງເດີນທາງໄປກັບພີ່ອີບ. ສະຫວັດດີຄ່ະ. ຕອນນີ້ ເປັນຄົນຂັບເດີຄ່ະ ເປັນຄົນຂັບເດີຄ່ະ. ຕອນນີ້ເຮົາກຳລັງຢູ່ບ້ານນ້ອງນາທ່ານຜູ້ຊົມ ກຳລັງຈະເດີນທາງໄປເຮືອນເຈົ້າສາວເນາະ ກໍຄືສາວຕາດຳ. ດຽວໄປສອບຖາມນຳກັນທ່ານຜູ້ຊົມວ່າ ສາວຕາດຳນີ້ມີແຟນຕອນໃດ ຄືບໍ່ໃຫ້ນ້ອງນາເຫັນຈັກເທື່ອເນາະ. ແລ້ວກະແຟນສາວຕາດຳນີ້ເປັນຄົນທາງໃດທ່ານຜູ້ຊົມ ດຽວໄປສອບຖາມເພິ່ນນຳກັນເນາະ. ຄ່ະ ເມື່ອຄືນກໍເຫັນແວບໆ ໂອ້ ນັ້ນໄງ ເມື່ອຄືນແມ່ນບໍ່? ໂອ້ ເມື່ອຄືນນີ້ພີ່ໄປອຸ່ນດອງເນາະ. ແມ່ນ ກໍເອື້ອຍໄປອຸ່ນດອງເມື່ອຄືນນະ. ໂອ້ ເກືອບເມົາອະ ເກືອບກັບບໍ່ໄດ້. ຢູ່ບ້ານພີ່ງານແຕ່ງນີ້ກໍມີອຸ່ນດອງຄືກັນບໍ່? ມີອຸ່ນດອງຄືກັນຄ່ະ. ໂອ້ ກໍຊິມີ ຖ້າເພິ່ນຈັດງານເຊົ້ານີ້ ເພິ່ນກໍຊິອຸ່ນດອງຕອນແລງກ່ອນມື້ງານເນາະ. ອໍ ແຕ່ຖ້າມີງານເຊົ້າງານແລງກໍຄືເພິ່ນກໍມາເຊົ້າເລີຍ ແລ້ວກໍຕອນຄ່ຳເລີຍ. ອໍ ຄ່ະ ກໍຊິມີງານສະຫຼອງແບບນີ້. ໂດຍ ຢູ່ນີ້ກໍຄືກັນເນາະ. ແມ່ນ ຄືກັນ ມີອຸ່ນດອງ ແລ້ວກໍຍາມເຊົ້າ ແລ້ວກໍຜູກແຂນ ເຂົ້າພາຂວັນຄືກັນເນາະ. ຜູກແຂນຄືກັນບໍ່ທາງພຸ້ນ? ຜູກແຂນຄືກັນຄ່ະ ກໍມີພາຂວັນ ມີບາຍສີແບບເນີ້ຍຄ່ະ ຄືກັນເລີຍຈ້ະ. ການແຕ່ງໂຕກະນຸ່ງຜ້າຖົງແບບນີ້ບໍ່? ກະແລ້ວແຕ່ຄົນເນາະ ນັ້ນແຫຼະຄ່ະ. ຖ້າເປັນໄວລຸ້ນແດ່ເພິ່ນກະຊິ ຖ້າຝັ່ງພຸ້ນນະ ກະຊິເປັນຊຸດລາຕົງລາຕີ. ອໍ ຊຸດແຟຊັ່ນແບບເນີ້ຍຄ່ະ ຊຸດໃໝ່ກໍມີຄ່ະ ປະຍຸກກໍມີຄືກັນ. ແຕ່ວ່າຄົນລາວເພິ່ນກໍຊິໃສ່ຜ້າຖົງຜ້າສິ້ນເນາະ. ໂດຍ ແລ້ວກໍເສື້ອໄໝເນາະ. ໂດຍ ໃຜກໍບໍ່ເຂົ້າໃຈ ນີ້ກໍຢືມມາຄ່ະ ຢືມນ້ອງໆມານະຄະ ຄົບເລີຍນະຄະ. ຂອງຜູ້ຊາຍເພິ່ນແບບນີ້ບໍ່ນ້ອງນາ? ໂອ້ ທາງປະເທດໄທເພິ່ນ ຜູ້ຊາຍກໍແຕ່ງກາຍແນວນີ້ບໍ່ ງານແຕ່ງ? ງານແຕ່ງແນວນີ້ບໍ່ເພິ່ນ? ກໍຄ້າຍໆ ຄ້າຍໆແບບນີ້ບໍ່? ໃສ່ເສື້ອສຸພາບຄືກັນເນາະ. ອໍ ແຕ່ອັນນີ້ກໍເປັນເສື້ອລາວ. ອັນນີ້ເປັນເສື້ອລາວຄ່ະ. ໂອ້ ຊື້ຢູ່ນີ້ ເອັມມາຊື້ຢູ່ນີ້ບໍ່? ອໍ ໂດຍ ຫຼໍ່ເລີຍ. ໂດຍ ອ່ະ ດຽວພົບກັນຢູ່ໜ້າງານຕາດຳສາວລາວໃຕ້ທ່ານຜູ້ຊົມ ງານແຕ່ງ ໄປພາທ່ານຜູ້ຊົມໄປຮ່ວມຍິນດີນຳຕາດຳສາວລາວໃຕ້ເດີ ວ່າງານຢູ່ທາງລາວຈະເປັນແບບໃດເນາະ ງານແຕ່ງສາວລາວ. ບໍ່ຮູ້ວ່າບ່າວຫຍັງເດີ ດຽວໄປລຸ້ນນຳກັນທ່ານຜູ້ຊົມ. ຕອນນີ້ກໍຮອດໜ້າງານແລ້ວເດີທ່ານຜູ້ຊົມເດີ. ເຈົ້າບ່າວເພິ່ນກຳລັງເດີນທາງມາຂໍເຈົ້າສາວຢູ່ບ້ານເນາະ. ນີ້ພິທີງານແຕ່ງບ້ານເຮົາເດີເດ້. ທາງເຮືອນເຈົ້າສາວເພິ່ນກະມ່ວນຊື່ນ ເພື່ອລໍຖ້າຮັບເຈົ້າບ່າວເຂົ້າພາຂວັນເນາະມື້ນີ້. ອັນນີ້ກະແມ່ນດື່ມຕາມຮີດຄອງບ້ານເຮົາເນາະ. ກ່ອນຈະເຂົ້າງານເພິ່ນກໍຈະມີແບບຈິບໆ ທ່ານຜູ້ຊົມ. ເພິ່ນກໍຈະມີຊອງແບບນີ້ ເພື່ອຜ່ານປະຕູເນາະ ຊອງຂາວແບບນີ້ ຈະມີເງິນໃນນັ້ນເດີທ່ານຜູ້ຊົມເດີ ເພື່ອຈ້າງຜ່ານປະຕູເຂົ້າງານແບບນີ້ຊີ້ເນາະ. ນີ້ ອັນນີ້ກໍແມ່ນຊອງຜ່ານງານເດີທ່ານຜູ້ຊົມເດີ ເພິ່ນກໍຈະຖືສະແອວເງິນສະແອວຄຳຈັ່ງຊີ້ເນາະ. ເຈົ້າບ່າວ ເຮົາຈະມາເປີດເງິນທີ່ວ່າເຮົາຕັ້ງຮ້ານເກັບ. ເຮົາຈະຄືປູດໄຕ້ ເຮັດຫຍັງ? ຈັ່ງໃດ ໄປຢູ່ໄທຫຼາຍມື້ແລ້ວ ຈົນເວົ້າໄທບັດນີ້. ໂອ້ຍ ມາເປີດເບິ່ງ ອັນນີ້ກໍຍັງບໍ່ທັນໄດ້ເຫັນຄືກັນວ່າເປັນຈັ່ງໃດ. ໂອ້ຍ ຈັກໜ່ອຍກ່ອນ ຂໍຊື່ເຈົ້າ ອັນຝ່າຍຍິງຝ່າຍຊາຍນີ້ແຫຼະ. ໂອ້ ໄດ້ແລ້ວ ເພິ່ນດູດມາເທົ່າໃດ ເທົ່າໃດນີ້ 20 ພັນເນາະ. 20 ພັນ. ສົງໄສກໍເຫັນເຈົ້າໜ້າຄືນັກເລງໃບຊາວເລີຍນີ້. ເພິ່ນໄດ້ຄ່າ ເພິ່ນເອີ້ນວ່າຄ່າຜ່ານປະຕູເນາະ. ແມ່ນ. ຄ່າຜ່ານປະຕູ 20 ພັນກີບ ປະມານ 40 ບາດເນາະ. ສະບາຍດີເດີ ສະບາຍດີ ເດີ ເນາະ. 20 ພັນ 40 ບາດເນາະ. ໂດຍ. ກໍປະມານນັ້ນແຫຼະເນາະ. ປະຕູບໍ່ເຄີຍຍາວຈັກເທື່ອ. ບໍ່ເຄີຍຍາວ ຊິໃຊ້ຄຳວ່າຈັ່ງໃດ. ກໍເອີ້ນວ່າຜ່ານປະຕູ ຄ່າຜ່ານປະຕູ ຍາມປະຕູ. ມື້ງາມຍາມດີ ຂໍຮັບເອົາເດີ ມາຄ້ຳມາຄູນເດີລູກເດີ ມາພາຮັ່ງພາມີເດີລູກເດີ. ໂອ້ຍ ປະປຸກ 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 ມາ ມາເປີດຮັບເອົາຂັນນີ້ນະ ທຳງານ ມາ ມາ. ໄປທາງຂ້າງມັນນະ. ຕົວນີ້ນີ້ແມ່ນທີ່ພານ້ຳປູນ້ຳນົມ. ໂດຍ. ອັນນີ້ເພິ່ນເອີ້ນວ່າຄ່ານ້ຳຈຸນ້ຳນົມເດີທ່ານຜູ້ຊົມເດີ. ໂດຍ. ແຕ່ປ້າມາຮັບປ້າເອີຍ. ນີ້ເນາະ ຢູ່ໃນນີ້ຈຳນວນເງິນເທົ່າໃດ? 50 ລ້ານກັບຄຳ 7 ບາດ. 50 ລ້ານ 50 ລ້ານ ຄຳ 7 ບາດ. ຄຳ 7 ບາດ ທີ່ຊິແມ່ນຄຳເນາະ. ໂດຍ. ຂໍ ຄັນວ່າເນາະ ທາງຝ່າຍຊາຍນຳມາມອບເງິນຈຳນວນດັ່ງກ່າວນີ້ແລ້ວ ທາງຝ່າຍຍິງເຮົາໄດ້ ເອີ້ນວ່າ ຈາກສາຍວົງຕະກຸນ ພໍ່ແມ່ຈະໂຜດລົງຕາ ໃນນັ້ນກໍມີທາງອຳນາດການປົກຄອງ ມານັ່ງເປັນສັກຂີພະຍານໃນຈຳນວນເງິນທີ່ມອບນີ້ເນາະ ແຕ່ກໍຢາກໃຫ້ພວກເຮົາກວດເບິ່ງວ່າເງິນນີ້ພໍບໍ່ ຄັນບໍ່ພໍ ກໍໃຫ້ລູກເຂີຍຫັ້ນຕື່ມ. ເອົາຕື່ມໃຫ້ກໍໄດ້ ໄປເອົາຕື່ມໃຫ້ ເອົາໃຫ້ສຸດ ຄັນບໍ່ພໍຫັ້ນ ໃຫ້ລູກເຂີຍຕື່ມ ຄັນເຫຼືອຫັ້ນແມ່ເຖົ້າຊິເອົາ. ໂດຍ. ເອົາໃຫ້ເຂົາເຫຼືອ ແມ່ເຖົ້າເອົາ. ໂດຍ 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 ໂດຍ. ໃຫ້ເບິ່ງການກວດການຳກັນເນາະ. ຍັງກະຢ່າ ຊອງຫາເຈົ້າສາວກ່ອນເດີ ຊອງຫາເຈົ້າສາວກ່ອນເດີ ເຈົ້າສາວ. ອັນນີ້ກໍອີງຕາມຄວາມຮັກຄວາມມັກຂອງຜູ້ບ່າວສາວເນາະ. ເຈົ້າສາວອອກມາແລ້ວທ່ານຜູ້ຊົມ. Ukasannatthu dutiyampi brāhmaṇā ukasannatthu tatiyampi brāhmaṇā ukasannatthu. ສາທຸ ສາທຸ. ຜົວດຽວເມຍດຽວ. ເອົາໄດ້ແລ້ວ ເອົາລົງມາ. ປົງຄາດອງ ທົດແທນຄາດອງເປັນທີ່ຮຽບຮ້ອຍແລ້ວ ກໍທຳພິທີ ແລ້ວກໍຖືໃສ່ມືເລີຍເດີລູກເດີ. ຖືຕົວເບິ່ງໜຶ່ງນີ້ ຖືໃສ່ມືເລີຍໂລດ. ຜູ້ຊາຍຖືເລີຍ. ມີຢູ່ບໍ່? ຕົວສອງອັນຢູ່ນີ້ ເອົາໄປເຂົາຖື. ຍົກຂຶ້ນລູກ ຍົກຂຶ້ນ ຍົກຂຶ້ນ ແລ້ວ ຊ່ຳນັ້ນແລ້ວ ຂໍຄວາມສະຫງົບເດີບັດນີ້ ເວລານາທີກໍມາຮອດມາຈອດມາເຖິງແລ້ວ ເປັນມື້ຈົບມື້ງາມ ແລ້ວກໍຂໍເຂົ້າສູ່ພິທີທາງສາສະໜາເດີບັດນີ້ ສາທຸ ພະຍາປັນຍາ ເອົາເຄິ່ງໜ່ວຍບໍ່? ໂອ້ ເພິ່ນຈະປ້ອນໄຂ່ແບບເຄິ່ງໜ່ວຍເນາະ ໃຫ້ສຸຂະພາບເຂັ້ມແຂງ ໂລຄາບໍ່ມາບັງບຽດ ຂໍໃຫ້ໄດ້ກິນ ໃຫ້ດັ່ງສົມຄຳມັກຄຳປາດຖະໜາ ເມຍພູນລ່ຳລວຍ ລ່ຳລວຍ ຜູ້ມາຮ່ວມໃນງານນີ້ກໍຂໍໃຫ້ຢູ່ດີມີສຸກ ຊື່ເຈົ້າບ່າວແກ້ວອຸລອນ ທ່ານຜູ້ຊົມ ໃຫ້ໂລຄາພະຍາ ຊື່ສາວຕາດຳແມ່ນພອນທິບເນາະ. ເຈົ້າບ່າວຄົນລາວຫຼືຄົນໄທເນາະ? ຮະ? ຄົນລາວເນາະ ໂດຍ ກໍຖືວ່າພິທີ ເພາະວ່ານ້ອງນາບໍ່ເຄີຍເຫັນແຟນສາວຕາດຳຈັກເທື່ອ ທ່ານຜູ້ຊົມ ເຂົ້າມາຮ່ວມຜູກແຂນຄູ່ບ່າວສາວເນາະ ເຈົ້າ ອັນດັບຕໍ່ໄປ ຂ້າພະເຈົ້າໃນນາມຕາງໜ້າອຳນາດການປົກຄອງບ້ານພັດທະນາຄັນແຍງ ຈະໄດ້ຜ່ານບົດບັນທຶກສູ່ຂໍຄູ່ບ່າວສາວເນາະ. ເຈົ້າ ກ່ອນອື່ນກໍຂໍອະນຸຍາດ ຫຼືວ່າສະແດງຄວາມນັບຖືຮັກແພງມາຍັງເຈົ້າພາບທັງສອງຝ່າຍ. ຂໍອະນຸຍາດຜ່ານບົດບັນທຶກ ທັງຝ່າຍຊາຍ ແລະ ກໍຝ່າຍຍິງ. ໂດຍລວມແລ້ວກໍຖືວ່າເຫັນດີເປັນເອກະພາບໃນການສູ່ຂໍຄູ່ບ່າວສາວລະຫວ່າງທ້າວແກ້ວອຸລອນ ແລະ ນາງພອນທິບເນາະ. ກໍຖືວ່າມີຄວາມໝາຍຄວາມສຳຄັນອັນເລິກເຊິ່ງ ທີ່ມີພໍ່ແມ່ເຖົ້າແກ່ມົນໂທ ເຈົ້າພາບທັງສອງຝ່າຍ ໄດ້ມາພໍ້ໜ້າພໍ້ຕາກັນໃນມື້ນີ້ເນາະ ຈຶ່ງເຮັດໃຫ້ການແຕ່ງງານ ຫຼືວ່າບົດບັນທຶກສູ່ຂໍເຮົາເກີດຂຶ້ນໄດ້ເນາະ. ເຈົ້າ ຂໍອະນຸຍາດເຂົ້າສູ່ບົດບັນທຶກການສູ່ຂໍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ແຂວງຈຳປາສັກ ເມືອງໂພນທອງ ບ້ານພັດທະນາຄັນແຍງ ວັນທີ 22 ເດືອນ 3 2024. ບົດບັນທຶກການສູ່ຂໍບ່າວສາວ. ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 05 ສພຊ ລົງວັນທີ 26 ກໍລະກົດ 2008 ອີງຕາມຄວາມມັກຮັກຂອງຄູ່ບ່າວສາວ ໃນຄັ້ງວັນທີ 22 ເດືອນ 3 2024 ຢູ່ທີ່ເຮືອນຂອງນາງ ກະລຸນາ ບ້ານທະແຍງ ເມືອງໂພນທອງ ແຂວງຈຳປາສັກ ໄດ້ມີພິທີສູ່ຂໍເອົາກັນເປັນຜົວເປັນເມຍ ຕາມຮີດຄອງປະເພນີ ລະຫວ່າງທ້າວແກ້ວອຸລອນ ອິນທະຈັກ ຖືວ່າວັນເດືອນປີເກີດບໍ່ທັນໄດ້ໃສ່ເນາະ ອາຊີບຄ້າຂາຍ ເຊື້ອຊາດລາວ ສັນຊາດລາວ ສາສະໜາພຸດ ແລະ ນາງພອນທິບ ວັນເດືອນປີເກີດວັນທີ 30 ເດືອນ ວັນທີ 3 ວັນເດືອນປີເກີດທີ 30 ເດືອນ 12 1992 ອາຊີບຄ້າຂາຍ ຫຼືວ່າທາງຝ່າຍຊາຍປະກອບມີ ໜຶ່ງ ທ່ານພໍ່ຈານຫີນເພັດ ດວງປັນຍາ ສາຍພົວພັນແມ່ນພໍ່ຄິງ. ສອງ ທ່ານແຂງ ດວງປັນຍາ ສາຍພົວພັນແມ່ນລຸງ. ສາມ ທ່ານແມ່ທິບ ດວງປັນຍາ ສາຍພົວພັນແມ່ຄິງ. ທາງຝ່າຍຍິງປະກອບມີ ໜຶ່ງ ແມ່ກະລຸນາ ໂຊກປີຊາ ສາຍພົວພັນແມ່ຄິງ. ສອງ ທ່ານປູເພັດ ມົນເພັດສີ ສາຍພົວພັນລຸງ. ສາມ ທ່ານແມ່ສຸວັນນາລີ ມົນເພັດສີ ສາຍພົວພັນປ້າ. ຜ່ານການປຶກສາຫາລືທັງສອງຝ່າຍ ມີເອກະພາບກັນດັ່ງນີ້ ທາງຝ່າຍຊາຍໃຫ້ສິນສອດຄ່າລອງເປັນເງິນສົດ 50 ລ້ານກີບ ຄຳ 7 ບາດ. ປົງມື້ສູ່ຂໍມື້ແຕ່ງນ້ອງຄືມື້ນີ້ເນາະ ເປັນເງິນສົດ 50 ລ້ານກີບ ຄຳ 7 ບາດ. ຊ້າງລ່າມໂຕທ້າວບໍ່ມີ ເປັນຄຳບໍ່ມີ. ເຄື່ອງບ່ອນຢູ່ບ່ອນນອນນຳກັນ ອາຫານການກິນນຳກັນ. ຊັບເດີມຂອງເຈົ້າບ່າວ ມີລົດກະບະໜຶ່ງຄັນ. ເງິນສົດໃນບັນຊີ ເງິນໃນບັນຊີທະນາຄານຈຳນວນ 250 ລ້ານກີບ. ຊັບເດີມຂອງເຈົ້າສາວ ເງິນສົດໃນບັນຊີຈຳນວນ 100 ລ້ານກີບ ຄຳ 1 ບາດ. ນັດໝາຍວັນແຕ່ງລອງທີ 22 ເດືອນ 3 2024 ຄືມື້ນີ້ເນາະ. ເພື່ອເຮັດໃຫ້ການສູ່ຂໍຕົກລົງກັນຂ້າງເທິງໄດ້ຮັບການຈັດຕັ້ງປະຕິບັດ, ທັງສອງຝ່າຍມີຂໍ້ຜູກພັນກັນດັ່ງນີ້. ພາຍຫຼັງທັງສອງໄດ້ແຕ່ງງານເປັນຜົວເມຍກັນແລ້ວ, ຕ້ອງຢູ່ໃນຮີດຄອງປະເພນີ ແລະ ລະບຽບກົດໝາຍບ້ານເມືອງ. ຖ້າຝ່າຍໃດຝ່າຍໜຶ່ງບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນ, ແມ່ນຕ້ອງໄດ້ຮັບຜິດຊອບຕາມກົດໝາຍຄອບຄົວ ກ່ຽວກັບການທົດແທນຄ່າເສຍຫາຍເນື່ອງຈາກການບໍ່ປະຕິບັດຕາມບົດບັນທຶກສູ່ຂໍ. ບົດບັນທຶກສະບັບນີ້ອ່ານຊ້ອງໜ້າ ພີ່ນ້ອງທັງສອງຝ່າຍເຫັນວ່າຖືກຕ້ອງຄົບຖ້ວນ ຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານທີ່ເປັນແງ່ເນາະ ວັນທີ 22 2024 ກະຂໍລາຍເຊັນຄູ່ບ່າວສາວເນາະ ເພື່ອເປັນ ບອກມາບອກກະແສໂປ. ຫຼັງຈາກລົງລາຍເຊັນຮັບຮອງລະຫວ່າງຝ່າຍຊາຍຝ່າຍຍິງແລ້ວ, ຕໍ່ໄປກະໃຫ້ຜູ້ສົມລົດໃໝ່ນີ້ ຖືຂັນຄາລະວະ ຫຼືວ່າຂັນຂໍສົມບັດສົມມາເຈົ້າໂຄດລຸງຕາທັງສອງຝ່າຍເນາະ ແລ້ວກະເຊີນເຈົ້າໂຄດທັງສອງນີ້ມາຢູ່ເບື້ອງເທິງບໍ່ ຫຼືຊິຢູ່ເບື້ອງໃດ ເອົາທີ່ເໝາະສົມທີ່ເຂົາຈະເປັນເທິງກໍຂຶ້ນມາເທິງ ຂຶ້ນມາ ເທິງຍິງ ເທິງໂຄດຍິງ ໂຄດຊາຍຫັ້ນແຫຼະ ລົງນຳກັນ ໄປ ຜູ້ໃດເປັນໂຄດ ຄືຂ້ອຍນີ້ເປັນກະບອງ. ສາທຸ ສາທຸ ຜູ້ຂ້າທັງຫຼາຍຂໍໂອກາດອາລາທະນາ ມີແຕ່ພູດ ບໍ່ແມ່ນແລ້ວເນາະ. ອ້າຍ ຄົນນີ້ ອ້າຍຄົນນີ້ ທີ່ເປີດຂ່າວ ເວີຊັນວັນດີ ຂອງຕາດຳກັບອ້າຍແກ້ວເນາະ. ຍິນດີນຳເດີ ຂໍໃຫ້ເປັນຜົວແກ້ວເມຍທິບ ເຮັງໆ ໂຊກໆ ໝານໆ ຫາເງິນຫາຄຳໄດ້ຫຼາຍໆ ໄດ້ນ້ອງໄວໆເດີ. ໂອ້ຍ ໂດຍ ແມ່ນພໍ່ແມ່ອ້າຍແກ້ວ ທ່ານຜູ້ຊົມ ຄືພໍ່ແມ່ຂອງເຈົ້າບ່າວເນາະ. ຕອນນີ້ເພິ່ນເກັບພາບເປັນທີ່ລະນຶກຢູ່ຕອນນີ້. ຕອນນີ້ກະສົ່ງຄູ່ບ່າວສາວເຂົ້າຫ້ອງຫໍແລ້ວເດີ. ຫອມແກ້ມ ຫອມແກ້ມ ຫອມເລີຍ ຫອມເລີຍ ຫອມເລີຍ. ພີ່ອິບເຄີຍເຫັນບໍ່ແບບນີ້? ພີ່ອິບຫົວຕອນນີ້ ไม่เคยได้ดูเลย ໂອ້ ຄວາມເຄີຍເຫັນຄັ້ງແລກເນາະ เราไม่เคยได้เข้าไปเนาะ ຍັງບໍ່ທັນມີຄູ່ ຫາຄູ່ຢູ່ຕິ ທາງໜ້າຖ່າຍຍັງ ມາ ມາ ໂອ້ ພີ່ FC ເພິ່ນຢາກຖ່າຍ ໂດຍ ອ່ະ ເອື້ອຍເພິ່ນຊິເປັນຄູ່ນຳ ທ່ານຜູ້ຊົມ. ເຮັດຈັ່ງໃດ ເຮັດຈັ່ງຊີ້ບໍ່? ນັ່ງໂລດ ຂຶ້ນໂລດ. ອ່ະເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ອ່ະ ຈັ່ງຊີ້ເລີຍຕິ ຈັ່ງຊີ້ຕິ. ມາເດີ ຍັງຂ້ອຍເດີເຈົ້າ. ໃຜກໍຢາກຖ່າຍນຳ. ດຽວໆ ດຽວຊິມາ. ໂອ້ ລ້າງແລ້ວບໍ່ນີ້? ລ້າງແລ້ວບໍ່? ນອນ ມາ ນອນຈະໄດ້. ນີ້ເດ້ ເຮັດຄືກັນນີ້ເດ້. ຕິດກະດູກ ເຮັດຈະໄດ້ ຈັ່ງຊີ້ບໍ່? ນີ້ເດ້ ດຽວຊິບັງເຈົ້າບ່າວກັບເຈົ້າສາວກໍພໍ. ເຈົ້າບັງເຈົ້າບ່າວ ໄດ້ບໍ່? ເຈົ້າສາວ ໂອ້ ໂອເຄ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ເອົາ ຍັງໃຜອີກເນາະ? ໄອ້ບອບເດ້ ຍັງເຈົ້າໃຜຍັງບໍ່ທັນໄດ້ຖ່າຍເດີ. ເອົາ ຈະໄດ້ຄືເກົ່າບໍ່? ໂອເຄ ຖ່າຍໄວ້ເຂົາ ຫິວເຂົ້າ. ໄດ້ກິນຈະໃສ່ເຂົ້າແລ້ວ. ໜຶ່ງ ສອງ ສາມ ໜຶ່ງ ສອງ ໂອເຄ ແຟມໄປບໍ່? ໂດຍ ຈັ່ງໃດເຮົາຖ່າຍນຳກັນອີກ. ອັນນີ້ແມ່ນເກັບພາບເປັນທີ່ລະນຶກເນາະ ຢູ່ຫ້ອງຄູ່ບ່າວສາວ ທ່ານຜູ້ຊົມ. ໂດຍ ດຽວໃຫ້ແຂກເພິ່ນຖ່າຍຕໍ່. ອາຫານ ເຄື່ອງດື່ມ ຂອງສົ້ມ ຂອງຫວານ ເພິ່ນກໍຈະເປັນບຸບເຟເດີທ່ານຜູ້ຊົມເດີ. ໃຜມັກແບບໃດກໍຕັກໄປເລີຍ ແບບນີ້ຊີ້ເນາະ. ໂອ້ ມີແຕ່ແນວແຊບໆເລີຍເນາະ ພີ່ຕາມເນາະ. ແມ່ນຄັບຜົມ ມາເດີທຸກຄົນ. ອໍ ນີ້ເຂົ້າເຈົ້າ ເຂົ້າເຈົ້າ ເຂົ້າສວຍ. ໂອ້ ຄົນໄທເຂົ້າສວຍເນາະ. ໃຊ່ ຄົນໄທເຂົ້າສວຍ. ບຸບເຟເດີທຸກຄົນ ບຸບເຟ ເນາະ. ໂດຍ ໂອ້ ພີ່ອິບມາກ້ອຍບໍ່? ກ້ອຍ ອອດ ລາບ ເອີ້ນ ໂອ້ ຄົນໄທເອີ້ນລາບບໍ່? ນີ້ແຫຼະທ່ານຜູ້ຊົມ ພາສາກໍແຕກຕ່າງກັນບາງຢ່າງເນາະ ໄທລາວເຮົາ ລາບໝູ. ໂດຍ ມີຕົ້ມແດ່ເນາະ. ອັນນີ້ນ້ຳຊຸບ ໂອ້ ສາຫຼ່າຍດ້ວຍ ສາຫຼ່າຍດ້ວຍ. ກິນບໍ່ເບິດເພິ່ນໄໝເດີ. ແນ່ ຢອກໆໆ ຢອກເນາະ. ອັນນີ້ບຸບເຟງານແຕ່ງບໍ່ໄໝເນາະ. ໂອ້ ຜູ້ນີ້ເພິ່ນຕັກແບບ ບໍ່ ອັນ ໂອ້ ຄັກອີ່ເນາະ. ເພິ່ນອາຫານຫ້າໝູ່ອີ່ຫຼີ ອາຫານຫ້າໝູ່. ໂອ້ ອັນນີ້ແມ່ນບຸບເຟແທ້ໆແຫຼະ. ໂອ້ ເພິ່ນມັກຫຼາຍຢ່າງແບບລວມເລີຍເພິ່ນເຮັດ. ໃຊ້ແລ້ວເຮັດແບບນັ້ນບໍ່? ເຈົ້າຊິໃສ່ບັກໂມແບບລາວບໍ່? ກ້ອຍໃສ່ບັກໂມວ່າຊີ້. ຂ້ອຍເຫັນກ້ອຍຫວດບັກໂມແລ້ວຊົງຊິນົວເນາະ. ແທ້ເອົາໄດ້ຫັ້ນລອງເລີຍ ລອງບໍ່? ອັນນີ້ຝ່າຍນີ້ເພິ່ນມັກຕຳບັກຫຸ່ງເນາະ. ອັນນີ້ກະເອີ້ນຕ່າງອີກເດ້ເນາະ ຄົນໄທຕາຕຳມາ ບໍ່ ຄົນໄທ ຮະ? ສົ້ມຕຳ ສົ້ມຕຳມະລະກໍເນາະ ຄົນໄທເນາະ. ໂອ້ ອັນນີ້ກະເອີ້ນຕ່າງກັນອີກທ່ານຜູ້ຊົມ. ມາເບິ່ງໂຊນແມ່ຄົວບາດນີ້ທ່ານຜູ້ຊົມ. ວ້າວ ສາວຢາຍ່າຕົວະນີ້. ສະບາຍດີ. ໂອ້ຍ ຊັ້ນມາເປັນແມ່ຄົວມື້ນີ້ ແມ່ຄົວກະຍໍບໍ່? ປ້າ ສະເພາະຫອມໄປຮອດທາງໜ້າພຸ້ນເດີ ກະຍໍເຈົ້າເດີ. ເຊີນເດີ ເຊີນເດີ FC ເດີ. ໂດຍ ພຸ້ນນະທ່ານຜູ້ຊົມ ໜ້າແຊບຂະໜາດ. ເພິ່ນຈະທອດໃໝ່ໆເລີຍເນາະ. ແມ່ນ ທອດປໍເປຍະ. ໂອ້ ເອີ້ນປໍເປຍະເນາະ. ໂອ້ ປໍເປຍະທ່ານຜູ້ຊົມ ຫອມຂະໜາດ. ເຂົ້າແລ້ວບໍ່? ຮະ? ທ່ານໄດ້ກິນເຂົ້າແລ້ວບໍ່? ກຳລັງມາ ກຳລັງມາ. ໂດຍ ຍັງບໍ່ໄດ້ກິນເທື່ອ. ໂອ້ ຮ້ອນເນາະ. ຮ້ອນ ດຽວຈັກໜ້ອຍຊິອອກໄປ. ຈັກໜ້ອຍອອກມານັ່ງຫຼິ້ນນຳກັນເດີ. ໂດຍ ສາວຢາຍ່າເພິ່ນຕ້ອນຮັບແຂກທ່ານຜູ້ຊົມ ດ້ວຍກະຍໍ ເພິ່ນຝ່າຍກະຍໍເນາະ. ອ້າວ ເຈົ້າຄືບໍ່ເອົາກ້ອຍໃສ່ກັບບັກໂມ? ຈອບເບິ່ງນ້ອງໃສ່ແລ້ວວ່າຊິລອງແບບເຂົາບໍ່? ຢູ່ງານແຕ່ງຢູ່ທາງຝັ່ງໄທນີ້ມີບໍ່ ມີກະທິແບບນີ້ ຫຼືວ່າເຂົ້າປຸ້ນແບບນີ້? ບໍ່ ບໍ່ຄັບ ບໍ່ ບໍ່ມີເນາະ. ຖ້າມີກະທິກໍຈະເປັນເສັ້ນແບບທຳມະດາ ແຕ່ວ່າເຂົາຈະไม่ได้ใส่เครื่อง เขาจะใส่เป็นพวกไข่แล้วก็ ໂອ້ ທາງຝັ່ງໄທຈະເຄື່ອງບໍ່ຫຼາຍແບບນີ້ເພິ່ນວ່າ. ໂອ້ ນ້ຳແກງເອີ້ນນ້ຳຢາບໍ່? ແມ່ນໆ. ກິນເຂົ້ານຳກັນເດີທ່ານຜູ້ຊົມເດີ. ໂອ້ ນີ້ປໍເປຍບໍ? ອັນໜ້າຄົນຖືນີ້ເດີ ຄົນງາມ. ໂດຍ ນີ້ອາຫານເພິ່ນກໍລົງໂຕະໃໝ່ໆຕະຫຼອດທ່ານຜູ້ຊົມ ແບບນີ້. ແຊບແລ້ວກໍກິນໃຫ້ມັນຫຼາຍໆ. ແມ່ຮັບແຂກ. ອ່ະ ຂໍໂຕກິນເຂົ້າກ່ອນເດີທ່ານຜູ້ຊົມເດີ. ດຽວເບິ່ງເພິ່ນຟ້ອນລຳວົງເນາະ ງານແຕ່ງລາວບ້ານເຮົາຈະເປັນແບບໃດທ່ານຜູ້ຊົມ. ຕອນນີ້ເຈົ້າບ່າວເຈົ້າສາວເພິ່ນກຳລັງເຂົ້າພິທີຢູ່ຕອນນີ້ເນາະ. ໂດຍ ຄ້ຳຄູນເນາະ ຄ້ຳຄູນເພິ່ນທ່ານຜູ້ຊົມ. ໂດຍ ໂອ້ ມີປາເດ້ເນາະພໍ່ເນາະ. ສົມພໍບໍ່ຫອມປີ້ງປາ. ເຈົ້າປີ້ງເອງບໍ່? ໄດ້ປາມາແຕ່ໃສ? ໂອ້ ປີ້ງປາ. ອັນນີ້ແມ່ນຫຍັງເດ້? ແມ່ ຂະໜົມ. ໂອ້ ຂະໜົມກ້ວຍໃສ່ຖົ່ວເນາະ. ແມ່ນ ຖົ່ວລັນເຕົາ. ແຊບຂະໜາດທ່ານຜູ້ຊົມ. ອ້າວ ຂະໜົມກ້ວຍເພິ່ນວ່າທ່ານຜູ້ຊົມ. ເຮັດຈັ່ງໃດລະ? ໂອ້ ໂອ້ ຝີມືເຈົ້າສາວເຈົ້າບ່າວບໍ? ເຜັດກ່ອນ. ນ້ຳດື່ມບໍ່ມີເນາະ ນ້ຳດື່ມນະ. ມັນໜຽວ ມັນຕິດຂ້ອຍເມື່ອກີ້ນີ້ ມັນມ້ວນແຂ້ວຂ້ອຍ. ຫວານມັນຂະໜາດ. ສີມືເຈົ້າບ່າວເຈົ້າສາວທ່ານຜູ້ຊົມ. ສະບາຍດີແມ່. ນີ້ໄງ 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 ສຽງມາແລ້ວ. ໂອ້ ລຳວົງແລ້ວບໍບັດນີ້? ນີ້ລຳວົງ ຄັນບໍ່ຄາງານກໍຈະຢູ່ຕໍ່ແດ່ ມີງານດີແດ່ ມີງານຊິໄປວັດແດ່ ມີນ້ອງເສຍດີແດ່. ໂດຍ. ຮະ ສຽງລຳວົງມາແລ້ວຕອນນີ້. ຕອນແລກນີ້ວ່າຊິບໍ່ມີລຳວົງເນາະ ສຽງເພງເພິ່ນດັບໄປ ອັນນີ້ມາແລ້ວ. ແມ່ນ ໜ້າຈະມີລຳວົງນະຄະ ທ່າເຕັ້ນ. ນຈົບ ມັນງາມເນາະ. ໂຄສົກກໍມາແຕ່ໃໝ່ໆນີ້ ບໍ່ທັນຕີສົບຊ້ຳ. ວ່າເຕັ້ນແຕ່ຫຼາຍປີກ່ອນວ່າຊັ້ນ. ເວົ້າຕິ ຢ້ານຄົນເຫັນ. ເຕັ້ນຕັ້ງແຕ່ ຖືວ່າການມ່ວນຊື່ນລື່ນເລີງຂອງພວກເຮົາກະເລີ່ມຕົ້ນຄ່ອຍທະຍອຍເນາະ. ແນວໃດຊິຈົບງາມ ແນວໃດຊິມີການອົບອຸ່ນໄດ໋.